ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ ຄິດໄປໄກ. ກາບສະບາຍດີທຸກຄົນເນາະ, ມື້ນີ້ມາເຈີກັບຊ່ອງອາລັນ MT ເດີ. ມື້ນີ້ກໍເປັນມື້ທີ່ເຮົາຈະມາຣີວິວລົດຄລິກເນາະ, ລົດຄລິກດັດແປງໄຟຟ້າເນາະ, ຄລິກ 110 ເນາະທຸກຄົນເນາະ. ມັນສຳເລັດແລ້ວເດີທຸກຄົນ, ແຕ່ກໍຍັງບໍ່ຮ້ອຍດອກ, ແຕ່ວ່າກໍໄດ້ 99 ຫຼືວ່າ 95 ແລ້ວ. ຍັງເຫຼືອແຕ່ແຕ່ງເຕີມເລັກໆນ້ອຍໆເນາະ, ໃສ່ຊິວນອກຊິວໜ້າ ເຂັມໝອກເຂັມໄມ. ມາ ຈະພາທຸກຄົນມາເບິ່ງເດີ ນີ້. ເຫຼື້ອມບໍ່? ສີເສີ ສະຕິກກອກສະຕິກເກີເນາະ ຕິດໝົດແລ້ວນະ. ບັງຕອກບັງຕົມ ກັນດອກກັນດີດເນາະ. ເກືອບສົມບູນເນາະທຸກຄົນເນາະ. ເປັນໃດ? ເທ່ຢູ່ທຸກຄົນ. ເບິ່ງລວມ ເບິ່ງລວມ ເບິ່ງພາບລວມ. ແດດອອກແຮງຄັກເນາະ. ດຽວຈະເປີດຕາໃຫ້ທຸກຄົນເບິ່ງ. ນີ້ ໄຟສູງໄຟຕ່ຳ. ສວຍໄໝທຸກຄົນ? ບໍ່ຮູ້ວ່າສີແທ້ກັບສີອັນທີ່ຢູ່ໃນກ້ອງນີ້ ມັນຈະຄືກັນບໍ່ເນາະທຸກຄົນເນາະ. ນີ້ ປະມານນີ້ ອາດຈະບໍ່ລຽບຮ້ອຍ ແຕ່ວ່າເບິ່ງເພີນໆກໍດູດີ ແລ້ວກໍພໍແລ້ວເນາະທຸກຄົນເນາະ. ມາ ເຮົາຈະມາຣີວິວເຕັມເລີຍເນາະ. ລົດນີ້ກໍຄືແບບ ເປັນລົດຄລິກ 110i ເນາະ, ເອົາມາດັດແປງເປັນໄຟຟ້າ ຂະໜາດມໍເຕີ 3000 ວັດ 12 ນິ້ວເນາະທຸກຄົນເດ້. ແລ້ວກໍມີໂຊກອັບຂອງເວັບ ໂຊກຂອງເວັບຫັ້ນແຫຼະເນາະທຸກຄົນ ຄູ່ໜຶ່ງ ເປັນໂຊກຂອງລົດອັນຄັນນັ້ນເນາະ ແລ້ວເຮົາເອົາມາໃສ່ ເພາະວ່າເຮົາຊື້ໂຊກໃໝ່ໃສ່ແລ້ວ. ຊຸດເສື້ອແຟລິງນີ້ແມ່ນຂອງເດີມເດີທຸກຄົນເດີ. ເຮົາບໍ່ໄດ້ຊື້ມາໃໝ່ເນາະ ແຕ່ວ່າເຮັດສີໃໝ່ ຂອງເດີມ ຂອງເດີມ. ຕາກໍຍັງເອົາມາເຮັດ ມາຂັດທາງໃນເນາະທຸກຄົນ. ໄຟຫຼອກໄຟລ້ຽວ ເຮົາໄດ້ສ້າງອາມໃໝ່ເນາະ. ຂະໜາດອາມກໍຄື 85 ເຊັນເນາະ ຄວາມຍາວຕັ້ງແຕ່ແກນມາຫາແກນເນາະ. ແລ້ວກໍມີປ້ຳເບກສອງພອດ ຂອງຈີນນະ ແຕ່ກໍໃຊ້ດີຢູ່. ດິສເບກ 220 ມິນເນາະ. ເບິ່ງເອົາເດີ ວາດຊົງ ໃຜຢາກເຮັດຕາມເນາະ. ປະມານນີ້ ແບັດຫົກກ້ອນເນາະ 72 ໂວນເນາະ ສາກເຕັມທີ່ 80. ແລ້ວກໍມີເບາະປາດເນາະ ເພາະວ່າເບາະນີ້ມັນຂາດຕະປຸ້ມຕະປ້ຳເບິດເນາະ ແລ້ວເຮົາເອົາໃຫ້ເຂົາປາດອອກເລີຍ ບໍ່ຕ້ອງເສີມນວມ. ແລ້ວກໍເອົາຜ້າຂອງເວັບເນາະ ເປັນຜ້າແຕ່ງຂອງລົດເວັບມາໃສ່ ມາດຶງໃສ່. ແລ້ວກໍທີ່ຊາດຢູ່ນີ້ນະ ຕິດສະຕິກກອກສະຕິກເກີຄາບອກຄາບອນເນາະ ອາດຈະບໍ່ງາມເນາະ ອາດຈະບໍ່ລຽບຮ້ອຍ ແຕ່ວ່າເບິ່ງເພີນໆຖືວ່າຈາບຢູ່ເນາະ. ເດ້ ສະຕິກເກີບາບັດ ແລ້ວກໍມີວັດໂວນນະ ວັດໂວນນີ້ຍັງບໍ່ໄດ້ຕິດຕັ້ງໃຫ້ມັນແໜ້ນໜານະ ແຕ່ມັນກໍໃຊ້ໄດ້ຢູ່ເດ້ລະ. ກະແຈບໍ່ໄດ້ໃຊ້ເນາະ ແຮນ ນີ້ ປ້ຳເບກແດງເໝືອນລົດເລີຍນະ. ສີກໍເຮັດເອງເນາະ ສີກະປ໋ອງຂອງໄພແລັກ ສາມປ໋ອງ ແລ້ວກໍແລັກເກີ 2K ແລ້ວກໍລໍ້ແມັກ 12 ນະ. ແມັກ 12 ຈະເຮັດໃຫ້ພື້ນເຕ້ຍແຮງເນາະທຸກຄົນເນາະ ເວລາເຮົານັ່ງມັນຈະໂຍກລົງແຮງ. ເຮົາຕ້ອງໃສ່ອັນຢາງຂອບ 100 ຂອບ 100 ກໍຄືຄວາມສູງຂອງແກ້ມຢາງຕ້ອງໃສ່ 100 ເນາະ ມັນຈຶ່ງສູງຂຶ້ນແນ່ເນາະ ໜາເນາະ. ເດ້ ປ້ຳເບກເດີມເຮົາເຮັດສີເອົາໃໝ່ ລ້າງເອົາໃໝ່ເນາະ ໃຊ້ໄດ້. ຫຼອດ LED ນະ ປະມານນີ້ເນາະ. ລົດທີ່ຊື້ອອກມາຈາກກອງເລັກເສດກໍໄດ້ສ່ຳນີ້ ກໍຖືວ່າໂອເຄແລ້ວເນາະ. ຊິ້ນທີ່ເຮົາຊື້ໃໝ່ມີແຕ່ສອງຊິ້ນເນາະ ໂຕນີ້ ເພາະວ່າມັນແຕກໝຸ່ນແຮງລະ ຊິ້ນນີ້ກັບຊິ້ນນີ້ ກໍບໍ່ຮອດ 1000 ບາດນະ ປະມານ ໂຕນີ້ປະມານ 200 ມັ້ງ ໂຕພື້ນນີ້ 300 ບໍ ປະມານນີ້ລະ. ຄ່າວໆກໍບໍ່ໄດ້ມີຫຍັງ ປະມານນີ້ລະເນາະທຸກຄົນເນາະ. ສະວິດປິດຕາເປີດຕາ ສະວິດເກຍ ໄຟສູງໄຟຕ່ຳ ປະກັບນີ້ເປັນຂອງຊູມາເອກເນາະ ເຮົາບໍ່ໄດ້ໃຊ້ ເຮົາກໍເລີຍເອົາມານຳໃຊ້. ດຽວຈະມາໄຂເບິ່ງລະບົບທາງໃນເດີ. ແທນໆໆ ໃຕ້ຢູບລັອກເຮົາກໍມີເບຣກເກີ 100 ແອມນະ ໄວ້ຕັດໄຟເນາະ. ເວລາໄຟຂັດຂ້ອງ ຫຼືວ່າມີຫຍັງຊັອດນັ້ນນີ້ ໂຕນີ້ຈະຕັດປຶດໄປເລີຍເນາະ. ແລ້ວກໍມີກ່ອງ EM70 ເດີ ນີ້ EM70 ແລ້ວກໍມີກ່ອງ DC to DC. ອັນນີ້ຄືສາຍກາວເດີ ສາຍກາວຈາກກ່ອງນີ້ເຂົ້ານີ້ ເຂົ້ານີ້ ສາຍບວກ ສາຍລົບ ສາຍເຟສ ແລ້ວກໍຈຸກປັກຕ່າງໆ ຈຸກກ່ອງຈູນ ປັກຈູນເນາະ ຢູ່ນີ້ເບິດ. ເຮົາບໍ່ໄດ້ເອົາຫຍັງປິດເນາະ ເພາະວ່າເຮົາຢາກໃຫ້ມັນລະບາຍຄວາມຮ້ອນໄປໃນຕົວ. ຄັນປິດອັບເບິດແລ້ວມັນຈະຮ້ອນສະສົມນະ. ປະມານນີ້ ໃສ່ເຄື່ອງໄດ້ຢູ່ເລັກໆນ້ອຍໆເນາະ. ຖືວ່າສົມບູນ ຂາດເລັກໆນ້ອຍໆເນາະ ກໍບໍ່ມີບັນຫາ. ແລ້ວກໍນີ້ກັນດີດ ກັນດີດຂາ CNC ນະ ແຂງແຮງທົນທານ. ເຫັນນ້ອຍໆແບບນີ້ແຂງແທ້ເດີ ນີ້ ກັນໄດ້ 100% ເນາະທຸກຄົນເນາະ. ມັນຈະບໍ່ຮອດພີ້ເນາະ ຂີ້ຕົມນະ ມັນຈະຮອດແຕ່ປະມານນີ້ ເວລາມັນດີດ. ຢາງຫຼັງເປັນຢາງເບີ 130 ເດີທຸກຄົນ ຂອບ 12 ຄືກັນ. ປະມານນີ້ ມັນກໍບໍ່ມີຫຍັງໃຫ້ຣີວິວຫຼາຍເນາະທຸກຄົນເນາະ. ຊິມາບອກງົບປະມານເນາະ ເຮົາຈະບອກຄ່າວໆ ແຕ່ເຮົາຈະບໍ່ໄດ້ບອກຕົວເລກເປະດອກ ເພາະວ່າເຮົາບໍ່ທັນໄດ້ບວກ. ຕົວເລກຄ່າວໆກໍຄືປະມານຊື້ອຸປະກອນເນາະ ອຸປະກອນເຫຼັກຫຼາ ມໍຕອກມໍເຕີ ແບັດເນາະ ລວມເບັດເສັດນີ້ຕົກຢູ່ປະມານ 19,000 ນິດໆເນາະ ປະມານນັ້ນ 19,000 ນິດໆ ສະເພາະເຄື່ອງມໍຕອກມໍເຕີໄດ໋ ບໍ່ລວມຂອງແຕ່ງເດີ ພວກຂອງແຕ່ງກໍບວກໄປອີກເນາະ ກໍຕົກຢູ່ປະມານ 20,000 20,000 ກາງໆ 20,000 ກາງໆ ໄດ້ສ່ຳນີ້ຖືວ່າດີແລ້ວທຸກຄົນ ເບິ່ງແມ ເພາະວ່າເປັນຊ່າງເອງເນາະ 20,000 ກາງໆນະ ໄດ້ແຄ່ເນີ້ຍ ກໍໄດ້ສ່ຳນີ້ແຫຼະ ກໍຖືວ່າດີເຕີບແລ້ວ. ຖ້າຂາຍແທ້ໆນີ້ ຫ້ວຍ ມັນຢູ່ຫຼັກສາມພຸ້ນເດ້ນີ້ ຄັນນີ້ ເພາະມໍເຕີເປັນ 3,000 ວັດເນາະ ກ່ອງເປັນ EM70 ມັນຈະໃຫຍ່ກວ່າສະກູປີ້ເນາະ ຂອງສະກູປີ້ ກ່ອງ EM50 ແລ້ວກໍມໍເຕີ 1,200 ປະມານນີ້ເນາະທຸກຄົນເນາະ. ທຸກຄົນ ເຮົາຊິມານັ່ງໃຫ້ທຸກຄົນເບິ່ງໄດ້ວ່າມັນປະມານໃດເນາະ. ນີ້ ຊົງມັນ ເຫັນບໍ່? ພື້ນນີ້ມັນຈະວິດດິນປະມານ ເນີ້ຍ ປະມານຂັ້ນນີ້ລະ. ເຮົາຈະຂີ່ໃຫ້ທຸກຄົນເບິ່ງເດ້ ນີ້ ຄວາມແຮງນີ້ບໍ່ໃຫ້ເວົ້າເລີຍ ບິດເປັນມານະ. ຂະໜາດວ່າ 72 ໂວນນີ້ເດ້ນີ້ 72 ໂວນ ກ່ອງ EM70 ນີ້ເດ້ນີ້. ແຕ່ເຮົາໃສ່ກ່ອງ EM150 ຊິສ່ຳໃດເນາະ. ນີ້ ເບຣກກໍຢູ່ເປັນຢູ່ເລີຍ. ຖອຍກ່ອນ ເຮົາບໍ່ໄດ້ຕໍ່ເກຍຖອຍເດີ. ປະມານນີ້ ພາບລວມໆ ເທ່ບໍ່? ຄືຢູ່ບໍ່? ໂອເຄທຸກຄົນ ຄລິບນີ້ກໍປະມານນີ້ແຫຼະ ບໍ່ໄດ້ມີຫຍັງຫຼາຍເນາະ. ດຽວຈະເຮັດວຽກຕໍ່ໄປ ກໍຄືເຮັດລົດໃຫ້ນ້ອງໆ ທຸກຄົນເນາະ ຄືເດີນສາຍໄຟໃຫ້ລົດໝໍໂອເອ ໝູ່ອັນນັ້ນ. ມື້ວານເຮັດລົດຄັນນ້ອຍປະມານສາມຄັນເນາະ ປ່ຽນມໍເຕີ ໄລ່ສາຍໄຟໃໝ່ ເພາະວ່າຕອນພໍ່ເຮັດຫັ້ນ ລາວເຮັດທຳອິດທຳອໍແລ້ວ ລາວຍັງບໍ່ລະອຽດນະ ຕໍ່ສາຍໄຟນີ້ແບບລຸງຍຸງລາຍາງມາເລີຍເນາະ. ເຮົາໄປງົມຄືນຈົນງົງເລີຍ ເຮົາກໍເລີຍໄດ້ຕໍ່ໃໝ່ເນາະ ໃສ່ປັກຄັກແນ່ ເພື່ອບໍ່ເປັນການຍາກແກ່ເຮົາເນາະ. ບັດເຊີວິດຕໍ່ໜ້າມັນຈະງ່າຍ ເຮົາກໍເລີຍໄດ້ເດີນລະບົບໃໝ່. ຕອນນີ້ກຳລັງເຮັດລົດໂອເອເນາະ ລົດໂອເອນີ້ຍ້າຍຈາກລົດຖີບເດີມໆເນາະ ມາໃສ່ໂຄງລົດຈັກ. ມາ ຊິພາທຸກຄົນໄປເບິ່ງ. ຍ້າຍຈາກໂຄງລົດເກົ່າເນາະ ນີ້ໂຄງລົດເກົ່າຄືໂຕນັ້ນ ຍ້າຍຈາກໂຄງລົດແບບນີ້ມາເປັນໂຄງແບບນີ້ເນາະ ເຫັນບໍ່? ມັນກະຊິແບບວ່າຊົງເຊັງແດ່ຈັກໜ້ອຍໜຶ່ງ ແຕ່ວ່າສະມັດຖະນະນີ້ມັນຈະດີກວ່າເກົ່າເນາະທຸກຄົນເນາະ ເພາະວ່າມັນເປັນເຫຼັກແຂງ ມັນຈະບໍ່ອ່ອນຍ້ວຍເນາະ ເພາະວ່າເດັກນ້ອຍຄູ່ມື້ນີ້ມັນກໍໃຫຍ່ຂຶ້ນແລ້ວ ມັນກໍບໍ່ຢາກຂີ່ແລ້ວ ອັນລົດຍ້ວຍໆເນາະ. ນີ້ສາຍໄຟທີ່ເຮົາຈະເດີນເນາະ ບໍ່ໄດ້ເດີນຊະນະ ເອົາມາສຽບໆໆ ແລ້ວກໍຮຽບຮ້ອຍແລ້ວ. ອັນນີ້ເປັນມໍເຕີ 500 ເນາະ ລົດເດີມ ແລ້ວກໍແບັດ ຖາດແບັດໂຕນີ້. ອັນນັ້ນກໍລົດອ້າຍບິວເນາະ ລົດລູກແມ່ແປງ ອີ່ປ້າກຳລັງປະດິດໂກບ. ເດ້ ອຸປະກອນຊ່າງເຮົາປະມານນີ້ແຫຼະ. ລົດກໍບໍ່ໄດ້ເຮັດແຕ່ດົນແຫຼະ ບັດມື້ໃດມາເຮັດເຮົາຈັ່ງຊິຣີວິວຈັກໜ້ອຍເນາະທຸກຄົນເນາະ. ເພາະວ່າຕອນນີ້ຍັງຮົກຢູ່ ຍັງເປັນບ່ອນໄວ້ເຄື່ອງໄວ້ຂອງເດ້. ຕອນນີ້ກຳລັງເຮັດໂກບ ໂກບລົດຖີບມາແຕ່ກອງເຫຼັກເສດນະ ນີ້ສີຟ້າ. ອັນນີ້ເປັນຂອງອ້າຍບິວ ຕະກີ້ວ່າເປັນສີແດງ ມື້ນີ້ປ່ຽນເປັນສີຟ້າໃຫ້ເພິ່ນ. ຂອງໂອເອສີດຳງ່າຍສຸດ ພົ່ນດຳຈວດໂລດ. ກໍປະມານນີ້ລະທຸກຄົນເນາະ. ນີ້ ໂອ້ ເທ່ອີ່ຫຼີເດ້ເວີຍ. ໃຫ້ອັນຂີ່ໄປໂຮງຮຽນຫຼືບໍ່ເນາະ ຂີ່ເອງເປັນຫຍັງວະ? ບໍ່ຢອກເນາະ ຈັ່ງໃດຊຸມເອກມັນຈະນ້ອຍໃຈນະ. ອັນນີ້ເຮົາກໍບໍ່ໄດ້ມາຣີວິວອັນຕື່ມເນາະ ວ່າເຮົາມີຫຍັງແດ່ເນາະ. ຊິໄດ້ເຮັດສີສະປຣິງໃໝ່ເນາະ ໃຫ້ເປັນສີແດງແກ້ວ ມື້ໜ້າກ່ອນ. ສະພາບລວມໆ ຄັນນີ້ຂີ່ມ່ວນຂີ່ມັນທຸກຄົນເນາະ ແບັດກໍເບິດໄວພ້ອມ. ດຽວຍັງຊິເຮັດສະຕິກເກີ EV ໃສ່ອີກເນາະທຸກຄົນເນາະ ເພື່ອໃຫ້ມັນເປັນຄາແຣັກເຕີຂອງເຮົາເນາະ. ສະຕິກເກີຄລິກອັນນີ້ກໍເອົາຂອງຄລິກອັນປີໃໝ່ໄດ້ ເອົາມາຕັດແຕ່ຕົວໜັງສືອັກສອນ ຕັດແຕ່ລະໂຕແລ້ວມາຕິດເນາະ ຄືເສີຍຢູ່ເນາະ. ສ່ຳຊາເຮົາໄດ້ໂລໂກ້ໂຕນູນເນາະ. ນີ້ ປະມານນີ້ລະ. ສຳລັບຄລິບນີ້ເຮົາກໍຊິໄດ້ຈົບໄປພຽງສ່ຳນີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດຊັບສະໄຄຣບ໌ຊ່ອງອາລັດ MT ແດ່ເດີ. ດຽວມື້ໜ້າເຮົາຈະມາຖ່າຍໃຫ້ທຸກຄົນເບິ່ງເນາະ ວ່າເຮົາອັບເດດຫຍັງແດ່ ເຮັດຫຍັງແດ່ເນາະ. ແລະສຳລັບໃຜທີ່ຢາກເຮັດລົດໄຟຟ້າເນາະ ກໍຕິດຕໍ່ມາໄດ້ທາງໜ້າຊ່ອງ ມາລົມກັນເນາະ ໃຫ້ຄຳປຶກສາໃຫ້ໄດ້ເນາະ ວ່າຈະເຮັດແນວໃດ ງົບປະມານເທົ່າໃດ ເທົ່ານັ້ນເທົ່ານີ້ເນາະ. ຢາກໄດ້ເຄື່ອງ ຢາກໄດ້ຂອງພາຍໃນປະເທດລາວເດີ ເຮົາຈະສົ່ງໃຫ້ໄດ້ເນາະ. ຂໍແຕ່ສັ່ງມາ ແຕ່ວ່າຢູ່ປະເທດໄທນີ້ ເຮົາບໍ່ຮູ້ວ່າເຮົາຊິສົ່ງໄປທາງໃດເນາະ ຢ້ານມັນແພງ ຢ້ານມັນຍາກ ເຮົາບໍ່ເຄີຍເຮັດເນາະ. ຄັນໃຜມີຊ່ອງທາງພໍແນະນຳກໍແນະນຳມາໄດ້ເດີ. ສຳລັບຄລິບນີ້ກໍບາຍບາຍເນາະທຸກຄົນເນາະ. ດຽວຈັກໜ່ອຍເຮົາຊິໄປເຮັດວຽກກ່ອນ ກໍຄືໄປເຮັດລົດຄັນນັ້ນແຫຼະ. ໄປທຸກຄົນ ບາຍບາຍ.